ສະບາຍດີ, ຂ້າພະເຈົ້າຊື່ວ່າ ນາແພງແກ້ວເນາະ, ເປັນຄູສອນຫ້ອງ ປ.1 ປ.11 ເນາະ. ສ່ວນທີ່ວ່າມາສອນຢູ່ນີ້ກໍໄດ້ 5 ປີແລ້ວເນາະ. ຈຸດປະສົງທີ່ມາສອນຢູ່ນີ້ກໍ ໜຶ່ງກໍໃກ້ບ້ານເນາະ, ແລ້ວກໍສະພາບໂຮງຮຽນກໍໜ້າຢູ່ເນາະ, ມີເດີ່ນກວ້າງ ແລ້ວກໍສະດວກສະບາຍເນາະ. ແລ້ວກໍຕໍ່ໄປເນາະ ທີ່ມາສອນຢູ່ນີ້ກໍຍ້ອນວ່າ ໜຶ່ງ ກະທາງໂຮງຮຽນເພິ່ນກໍ ທາງຫົວໜ້າໂຮງຮຽນເພິ່ນກໍໃຈດີເນາະ, ໝູ່ຄູ່ຢູ່ໂຮງຮຽນນີ້ກໍຖືວ່າເປັນກັນເອງ, ຫົວໜ້າກໍເປັນກັນເອງເນາະ. ສ່ວນເລື່ອງການຮຽນການສອນເນາະ ເຮົາກໍຈະເນັ້ນໃຫ້ນັກຮຽນເປັນໃຈກາງ ແລ້ວກໍໃຊ້ສື່ການສອນເຂົ້າໃນການສິດສອນເນາະ. ສ່ວນຫຼາຍກະ ສື່ການຮຽນການສອນຢູ່ທີ່ນີ້ກໍສ່ວນຫຼາຍກໍແມ່ນເຮົາເຮັດຂຶ້ນເອງເນາະ, ເຮົາກໍປະດິດຂຶ້ນເອງຕາມວັດສະດຸທີ່ເຮົາຫາໄດ້ໃນທ້ອງຖິ່ນຂອງເຮົານີ້ເນາະ. ສ່ວນຫຼາຍກໍຈະເປັນແບບນີ້ເນາະ, ໃຫ້ເຂົາເຈົ້າເບິ່ງດ້ວຍ ແລ້ວກໍເຮັດດ້ວຍສີມືຂອງເຮົາເອງ, ໃຫ້ເຂົາເຈົ້າຈັບຕ້ອງ ແລ້ວກໍຮູ້ປະດິດເຄື່ອງໃຊ້ດ້ວຍຕົນເອງຫັ້ນເນາະ. ອັນນີ້ສ່ວນຫຼາຍນີ້ກໍແມ່ນມຸມຄະນິດສາດເນາະ, ເຮົາກໍຈະໃຊ້ສິ່ງເສດເຫຼືອຂອງວັດສະດຸທີ່ຫາໄດ້ຢູ່ຕາມທ້ອງຖິ່ນເນາະ, ເຊັ່ນ ເຈ້ຍເສດ ແກັດເກົ່າບໍ ແລ້ວກໍມີໂຕນີ້ເນາະ ທີ່ປະຈັກຕາໃຫ້ເຂົາເຈົ້າເບິ່ງ ແລ້ວກໍນີ້ເນາະ. ສ່ວນຫຼາຍກໍຈະເປັນ ອັນນີ້ມຸມຄະນິດສາດທີ່ໃຊ້ໃນການຄິດໄລ່ເນາະ, ແລ້ວກໍເປັນຮູບພາບຕ່າງໆ ໃຊ້ສື່ການສອນເນາະ. ອັນນີ້ແມ່ນມຸມພາສາລາວເນາະ, ມຸມພາສາລາວກໍຈະເປັນ ອັນນີ້ແມ່ນບັດຄຳເນາະ, ແລ້ວກໍມີສະຫຼະ ບັດສະຫຼະເນາະ, ບັດຄຳສັບ ແລ້ວກໍຈະມີແຜ່ນສະຫຼະທີ່ເຮົາຈະໃຊ້ເຂົ້າໃນການອ່ານ ແລ້ວກໍປຽບທຽບເຂົ້າໃນວິຊາຮຽນເນາະ ແຕ່ລະວິຊາ. ສ່ວນໂລກອ້ອມຕົວກໍຈະເປັນ ມຸມນີ້ກໍຈະແມ່ນໂລກອ້ອມຕົວເນາະ, ຈະມີຮູບພາບ ແລ້ວກໍເປັນວັດຖຸຂອງຈິງເນາະ, ເຊິ່ງເຮົາຫາໄດ້ຕາມທ້ອງຖິ່ນ ໃຫ້ນັກຮຽນເບິ່ງເນາະ. ອັນນີ້ກໍແມ່ນຫັດຖະກຳເນາະ, ຫັດຖະກຳນີ້ແມ່ນສິ່ງທີ່ເຮົາພານັກຮຽນສ້າງ ແລ້ວກໍປະດິດຂຶ້ນມາ, ແລ້ວກໍຈະເປັນແກ່ນພືດຕ່າງໆທີ່ເນາະ ທີ່ເຮົານຳເຂົ້າ, ເພາະວ່າມັນຈະມີບົດທີ່ພານັກຮຽນລົງຕົວຈິງເນາະ ແລ້ວກໍປະຕິບັດ ແລ້ວກໍຮັກສາໄວ້ນີ້ເນາະ. ສ່ວນນີ້ກໍເປັນມຸມຫັດແຕ້ມ ສິລະປະກຳ ແລ້ວກໍການປັ້ນຂອງເດັກເນາະ. ແລ້ວຂໍແຈ້ງເຖິງບັນດາພີ່ນ້ອງເນາະ ຫຼືວ່າສະມາຄົມພໍ່ແມ່ນັກຮຽນ, ຖ້າຜູ້ໃດຢາກເອົາເດັກມາຮຽນຢູ່ນີ້ກໍເຊີນມາລອງໄດ້ເນາະ. ຄູພວກເຮົາກໍຈະຕັ້ງໃຈ ແລ້ວກໍຊິສອນເຕັມຄວາມສາມາດເນາະ. ນີ້ກໍຂໍຂອບໃຈ.